ພໍ່ຊ່າງນະບັດນີ້ ແມ່ນອີ່ຫຼີບໍ່? ແມ່ນ. ໂອ້ ແມ່ນບໍ່ພໍ່ຊ່າງ? ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະພີ້ເດີເນາະ ພີ່ນ້ອງເອີຍ ຢູ່ບ້ານນ້ອງສາຍຟ້າ ນ້ອງບຸນທະວີເພິ່ນເນາະ ພີ່ນ້ອງເອີຍ. ພໍດີວ່າທາງບ່າວບຸນສາລະວັນເພິ່ນເນາະ ພີ່ນ້ອງເອີຍ ບ່າວບຸນສາລະວັນເພິ່ນໄດ້ສົ່ງເຂົ້າໃນກຸ່ມເນາະ ວ່າມື້ນີ້ເດີນທາງ ມື້ອື່ນລະຊິເຈາະນ້ຳເຈາະໃນໃຫ້ທາງນ້ອງຮົວ ນ້ອງຈັນເພິ່ນເນາະ ກໍເລີຍ ບ່າວໄລກໍເລີຍເດີນທາງຂຶ້ນເນາະ ພີ່ນ້ອງເອີຍ. ມື້ນີ້ກະເພື່ອຊິໄປເຈາະນ້ຳເຈາະໃນໃຫ້ນ້ອງເພິ່ນຫັ້ນແຫຼະເນາະ ພີ່ນ້ອງເອີຍ ເພາະວ່າມີງົບກັນຢູ່ສາມຄົນເນາະ ພີ່ນ້ອງເອີຍ. ກະມັນກະຖືວ່າດົນຍືດຍາວໄປຫຼາຍເຕີບແລ້ວເນາະ ພີ່ນ້ອງເອີຍ. ຜູ້ນັ້ນຄາວຽກ ຜູ້ນີ້ຄາວຽກຢູ່ ກໍເລີຍບໍ່ໄດ້ ຖ້າກັນໄປຖ້າກັນມາຢູ່ ພີ່ນ້ອງ. ມີເວລາກໍເລີຍ ເອົາ ຂຶ້ນໄປເຮັດໃຫ້ມັນແລ້ວມັນທົ່ວກ່ອນເນາະ ພີ່ນ້ອງເອີຍ. ເຮັດໃຫ້ມັນແລ້ວມັນທົ່ວ ໃຫ້ມັນແລ້ວຮຽບຮ້ອຍກ່ອນເນາະ ພີ່ນ້ອງເອີຍ. ກໍແວະມາຫາທາງນ້ອງສາຍຟ້າກ່ອນເດີນທາງ ພີ່ນ້ອງເອີຍ. ກະຊິວ່າຊິເຂົ້າໄປແວະທາງບ້ານເທີມອີ່ຫຍັງນຳແດ່ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໄປທາງໃດເບິດເລີຍ ຄືງຽບແທ້ເນາະ. ໂອ້ ໄປທາງໃດລະບາດນີ້ ງຽບເຫງົາແທ້. ນ້ອງສາຍຟ້າໄປທາງໃດລະ? ສາຍຟ້າ ຢູ່ໃສເດ້? ໄປທາງໃດລະ ຄືບໍ່ເຫັນ? ພໍ່ຊ່າງຢູ່ໃສລະ? ອໍ ຢູ່ພຸ້ນບໍ່? ສາຍຟ້າ ຢູ່ໃສເດ້? ຢູ່ພຸ້ນບໍ່? ມາພີ້. ໃສ ໄດ້ຍິນແຕ່ສຽງ. ຄັນອອກ ຄັນອອກ ແລ້ວລະຊິເທຄານ. ໂອ້ ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ ຜູ້ດຽວ. ແມ່ນ ຜູ້ດຽວ. ໂອ້ຍເນາະ ເອົ້າ ເຕີມພະລັງກ່ອນ. ໂດຍ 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 ສາຍຟ້າ ກິນບໍ່ຂະໜົມນີ້? ເອົ້າ ໄປທາງໃດເບິດລະ? ຈະມ້ອຍ ຍັງບໍ່ທັນເຫັນໃຜ. ໄປພໍ້ຢູ່ໃສເມຍມື້ນະ? ໂອ້ຍ ເພິ່ນໄປອັນນັ້ນ ໄປນຳໝູ່ ໄປນຳພີ່ນ້ອງ ໄປນຳພີ່ນ້ອງ ໄປຫາຄົນມາກ່ຽວເຂົ້າ ພີ່ນ້ອງເພິ່ນ. ອໍ ພີ່ນ້ອງບໍ່ມີໝູ່. ໂດຍ ໂດຍ ຊວນໄປ. ເຂົ້າດົງໝາກຢາງພຸ້ນແຫຼະ ບ້ານເຈົ້າພຸ້ນ. ເພິ່ນ ພີໜຶ່ງແກ້ວກໍບໍ່ແມ່ນ ດຽວພີໜຶ່ງແກ້ວ. ພີໜຶ່ງແກ້ວນີ້ໄປແລກຢູ່ໃສ? ໄປປ່ຽນຢູ່ໃສ? ຢາກແລກບ່ອນຊື່ພຸ້ນວ່າ. ຂ້ອຍກໍບໍ່ຮູ້. ໝ່ອງນີ້ເຮັດເປັນຫ້ອງໄອ້ນັ້ນບໍ່? ຫ້ອງຖ່າຍຕົວນີ້ ຫ້ອງຖ່າຍ. ນີ້ຫ້ອງອາບເນາະ. ແມ່ນ. ໂອ້ ສູງຄັກອີ່ຫຼີພີ່ນ້ອງເອີຍ. ຈະເປັນດິນໄຮ່ນາ. ຄັນບໍ່ສູງນີ້ ໂອ້ ຮຽບຮ້ອຍແລ້ວນີ້ ຖ້ວມແລ້ວນີ້ເນາະ. ແມ່ນ. ແຕ່ນີ້ກໍຝົນຕົກມາກໍຈັກວ່າເຕັມມາຈັກເນາະ. ຝົນເຕັມໄຄຢູ່. ວ່າຫຼາຍປີໄປຍັງວ່າຂຸດໄດ້. ໂດຍ ຢາກນ້ຳເຂົ້າມາກໍດີກວ່າໄປປ່າເດ້. ພໍສ້າງລົດມື້ໃດກໍລິບໆໄປປ່າ ໂອ້ຍ ບໍ່ໄຫວແລ້ວ ເບິ່ງກ່ອນ. ບໍ່ໄດ້ເອົາລູກນ້ອງມານຳບໍ່ຊະ? ຍັງປັ່ນເຂົ້າບໍ່ແລ້ວ. ຍັງປັ່ນເຂົ້າບໍ່ແລ້ວ. ມັນປັ່ນເຂົ້າບໍ່ແລ້ວ. ປັ່ນເຂົ້າແລ້ວ ແລ້ວຊິມາບັດນີ້. ພໍດີແລ້ວຫ້ອງນ້ຳນີ້ແຫຼະ. ພໍດີແລ້ວຫ້ອງນ້ຳພຸ້ນ. ຄັນວ່າເພິ່ນຊິມາ ຮ່ອນຊາຍຮ່ອນຫຍັງ. ເມຍກໍແລ້ວ. ສະບາຍດີ ສະບາຍດີ. ຊິເອົາເມຍມາ. ເກີບກໍບໍ່ໃສ່. ກິນລະເຂົ້ານະ. ເປັນແນວໃດຄືເຄັດຕະງອດຢູ່ແທ້? ບໍ່ໄດ້ ບໍ່ສຳບາຍບໍ່? ຫື? ເອົາຂະໜົມມາລະບ່າວຊື້ມາຝາກເດີ. ໂດຍ. ຄືໂສກຄືເສົ້າແທ້? ຮະ? ເຮົານອນຢູ່ເປ. ນອນຢູ່ເປ. ບໍ່ສຳບາຍບໍ່? ບໍ່. ໃສຊະອ້າຍເຈົ້າເດ້ຊະ? ເພິ່ນໄປພຸ້ນ ເພິ່ນໄປໂຮງຮຽນ. ໄປໂຮງຮຽນ. ໂດຍ ເພິ່ນໄປຊື້ສາຍແອວ. ຊື້ສາຍແອວ. ທາງບ່າວນິວຍັງບໍ່ມາບໍ່? ໂດຍ ສວຍໆ ເພິ່ນໄດ້ ເພິ່ນມາເນາະ. ໂດຍ ເພິ່ນມາຄູ່ມື້ບໍ່? ແມ່ນ. ວານລາວກໍມາ ວາລີລາວກໍມາ. ມີໃຜແດ່ມາວານນີ້? ບໍ່ຕ້າ ເຂົາຄິດ. ມາຫຼາຍຄົນຢູ່ເນາະ. ແລ້ວກໍບໍ່ໄດ້ມາ. ລາວບ່າວນີ້ຈື່ ເຈົ້າຈື່ຢູ່ບໍ່ລາວບ່າວນີ້? ບໍ່ໄດ້. ບໍ່ໄດ້ເນາະ. ຈື່ຢູ່ ກໍດຽວວ່າບໍ່ຈື່ ແລ້ວນານມາທີເດ້ ບໍ່ໄດ້ມາເລື້ອຍ. ຫ້ອງນ້ຳຈົນຊິແລ້ວແຫຼະ. ຫ້ອງນ້ຳຈົນຊິແລ້ວແລ້ວ ຈັ່ງເຫັນໜ້າຕິ. ຝົນບໍ່ຕົກເລື້ອຍກໍໂຍກ. ລາວບ່າວຢູ່ປັ້ນເຂົ້າ ຂົນເຂົ້າ. ຝົນກໍພິລຶກອີ່ຫຼີເນາະ ມື້ວານ. ແມ່ນ ມື້ວານນີ້ຕົກແຮງບໍ່? ບໍ່ ມື້ຊືນຫັ້ນ. ມື້ຊືນບໍ່? ແມ່ນ ແຮງ. ກໍມື້ເຮົາປັ້ນເຂົ້າເລີຍເດ້ຫະ. ແມ່ນ. ເອົາເຂົ້າເອົາຫຍັງນຳຈົນບໍ່ທັນວະ ມື້ນັ້ນນະ. ຈົນບໍ່ໄດ້ອັດຄລິບອັດຫຍັງເລີຍ ແລ່ນນຳເຂົ້າ ໂອ້ ເມື່ອຍຂະໜາດເດີວະ. ມາແລ້ວກໍແກ່ມາເຮືອນ ແລ້ວກໍມາເທໄວ້ໃນເຮືອນນັ້ນແຫຼະ. ບໍ່ແມ່ນບໍ່ເທໄວ້ບົນມຸງຫັ້ນ? ຮະ? ບໍ່ແມ່ນເທໄວ້ບົນມຸງຫັ້ນບໍ່? ບໍ່ແລ້ວ ມັນບໍ່ມີໝ່ອງເທເດ້ນະ. ເອົາ ແຍງບໍ່ມີບໍ່? ບໍ່ແລ້ວ ເທໄປເທປະໄດ້ເດ້. ໂອ້. ເອົາໄວ້ໃນຫ້ອງໜຶ່ງເດ້. ເອງບໍ່? ຮະ? ເຂົ້າຕົວເອງ. ແມ່ນ ເຂົ້າລາວບ່າວເອງນີ້ແຫຼະ. ຄິດວ່າເອົາແຍງມັດເປັນລານໄວ້ແລ້ວກໍເທລົງຫັ້ນ. ບໍ່. ມັນຈະລົມພັດແຮງ. ປີນີ້ໃຜເຮັດນາເຂົ້າງັນນີ້ ໂອ້ ສະບາຍ. ແມ່ນ. ມັນກໍຢູ່ໃນລະບົບຄືກັນ ມັນໃຫ້ເຮັດເທື່ອລະໜ້ອຍ ມັນໄວກໍໄວອີ່ຫຼີນະ. ຫຼຸບຫຼາຍອີ່ຫຼີປີນີ້ ໂອ້ ຈາກເຄີຍໄດ້ 100 ໄດ້ຢູ່ 50. ເພາະວ່າມັນເປັນນາທີ່ວ່າຕາກກະຊອນ ຝົນຕົກຮ່ຳຕະຫຼອດ. ແລ້ວກໍທັງບົວອີກໄດ໋. ແມ່ນ. ເຂົ້າງາມບໍ່ງາມ ຄັນບໍ່ເປັນບົວກໍໂຍ ຊິບໍ່ໄດ້ຄືໝູ່ຢູ່ດອກ. ກິນເຂົ້າເຊົ້າແລ້ວ? ກິນແລ້ວ. ກິນກັບຫຍັງ? ມາກິນກັບປາທູ. ປາທູ. ກິນກັບທັງພໍ່ຊ່າງນີ້ບໍ່? ໂດຍ. ກັນແຫຼະ ຊ່າງປີ້ງກິນນຳກັນ. ນີ້ເດ້ ເຈົ້າກໍໄດ້ພໍ່ມາຢູ່ນຳແລ້ວນີ້ ພໍ່ຊ່າງນີ້. ແອບຕະຫຼອດນະ ມື້ເຊົ້າແລ້ວບໍ່ນີ້ ເຫັນນອນເຕັມ ກາງມຸ້ງມານອນໃນຂ້າງນີ້ໄດ໋. ມານອນຢູ່ຂ້າງໆນີ້ບໍ່? ຢ້ານວ່າໄປນອນໃຫ້ຮືມຸ້ງມານອນກັນ ອອກໃຫ້ມານອນຢູ່ໃນນອນກັນບໍ່ໄດ້ແລ້ວຂ້ອຍ. ດຽວນີ້ບໍ່ໄດ້ນອນຢູ່ໃນເຮືອນແລ້ວ ດຽວນີ້ເນາະ ບໍ່ໄດ້ນອນຢູ່ຖຽງແລ້ວບໍ່? ມານອນນຳພໍ່ ນອນນຳພໍ່ຊ່າງເນາະ. ເພິ່ນບໍ່ເຄີຍນອນເຕັນເນາະ ເຂົ້າໄປຈັກໜ້ອຍມັນມັດຢູ່ວະ. ຮ້ອນບໍ່? ຮ້ອນບໍ່ ເຂົ້າໄປຢູ່ເຕັນ? ເຈົ້າຢ່າຟ້າວອີງເດີ ມັນຕິດເສື້ອເຈົ້າໄດ໋ ມັນຍັງບໍ່ແຫ້ງ. ນີ້ຖ້າກໍ່ແລ້ວມັນກໍໂບກສະບາຍດອກ. ກໍ່ແລ້ວຊິມຸງ. ໂອ້ ຄັນແບບບໍ່ມີຜູ້ຊ່ອຍຈັກຄົນໜຶ່ງກໍຍັງໄຄເນາະ ພໍໄດ້ປະສົມເປາະປະສົມປູນໃຫ້. ຕື່ນມາແຕ່ຍ່ອງເອງ. ແມ່ນເວົ້າຍ່ອງດອກ ບຸນທະວີກໍຊ່ອຍຢູ່ ຄັນເພິ່ນຢູ່. ນ້ອງບຸນທະວີຊ່ອຍບໍ່? ຢູ່ ນ້ອງສາຍຟ້າເນາະ. ພໍໄດ້ນ້ອງໆເພິ່ນແຫຼະຊ່ອຍ ກໍຊິເຂົ້າໄປແວະບ້ານເທີມນຳແດ່ ກໍເລີຍອອກມາແຕ່ເຊົ້າແດ່ມື້ນີ້ ຊິໄປປ່ຽນໄອ້ສະເຕີລົງສະເຕີລົດ. ບໍ່ອາຍເລີຍເນາະ. ຮະ? ລູກນ້ອງຜູ້ນັ້ນກໍບໍ່ອາຍມາເລີຍຫວາ. ໂອ້ ບໍລີກໍໄປໄດ້ ໄປຫາຫຼານເພິ່ນຫວາ ວານຊືນນີ້ກໍດີຫວາ. ໄປຫາໃຜ? ໄປ ເອົ້າ ໄປຫາຫຼານເພິ່ນຜູ້ມາເຮັດວຽກນຳຂ້ອຍຫັ້ນແຫຼະ. FC ເພິ່ນກໍອີ່ຕົນຢູ່ ແຕ່ວ່າເພິ່ນນັ້ນແຫຼະບໍ່ມີຄວາມອົດທົນ ຄືວ່າ. ໂດຍ. ໄປຮອດບໍ່ສະບາຍດີເພິ່ນໂລດ ເຮັດຄືຜູ້ລືມ ເຈົ້າສະບາຍດີ ເພິ່ນເວົ້າສູ່ຟັງດອກ. ໂດຍ. ຮູ້ຈັກວ່າເພິ່ນ ເພິ່ນບໍ່ຄ່ອຍຮູ້ປານໃດດອກ. ແມ່ນ ຍັງຮູ້ຈັກພາສາລາວແດ່. ບໍ່ຮູ້ຈັກພາສາລາວ. ກິນ ນອນກໍນອນ ໄປລະໄປ. ແລະ ໂທ ລໍຖ້າເບິ່ງຊ່າງຕຸກຫັ້ນແຫຼະ ເພິ່ນວ່າປັ້ນເຂົ້າມື້ນີ້ ວານນີ້ໄປກ່ຽວຂົນເຂົ້າ. ວ່າຊິໄວຢູ່. ເມຍລະຍັງມາ ມັນຫາຍາກ. ເມຍຍັງມາຢູ່ນຳ. ໂອ້ ເວົ້າແລ້ວ ເມຍຍັງມາຊ່ອຍເນາະ. ໄດ້ຢູ່ດອກ. ຢາກນອນ ນັ້ນເດ້. ຫືມ? ບໍ່ສຳບາຍບໍ່? ໄປພັກຜ່ອນໄປຊະໄປ. ບໍ່. ຫືມ? ບໍ່. ເອົ້າ ແອບພໍ່ຊ່າງນີ້ບໍ່? ມາແອບພໍ່ຊ່າງບໍ່? ລະວັງປູນຕົກໃສ່ຫົວເດີ. ສະບາຍເລີຍປຸ ສູບນ້ຳເຕັມຖັງໝົດເລີຍ. ໂອ້ ເພິ່ນບໍ່ສູບໃສ່. ເພິ່ນແຫຼະ. ເຮັດແຕ່ເຊົ້າພຸ້ນບໍ່? ກິນເຂົ້າຢານີ້ແຫຼະ. ກິນເຂົ້າຢາແລ້ວກໍຕັກນ້ຳມາໄວ້ໃຫ້ພໍ່ຊ່າງບໍ່? ໃຊ່ດອກນ້ອງສາຍຟ້າ ຂະຫຍັນຢູ່ ໄອ້ແກ້ດິນແກ້ຫຍັງເຂົ້ານີ້ກໍເຈົ້າບໍ່ນີ້ນະ? ນີ້ບ່ອນເຮົາອີນີ້ເຮົາມາ ແມ່ນບໍ່? ແມງນີ້ຕອດບໍ່ ແມງນີ້ນະ? ແມ່ນ ມັນຕອດໃນຄໍຈົນໂຕ ບໍ່? ເຂົ້າຈະໄດ້ຈັກສອບປັ່ນມື້ນະ? 16 ສອບ. ມື້ອື່ນເອົາໄປຊີ. ເອົາໃຊ້ລົດຫຍັງໄປນະ? ໂອ້ ຖ້າບໍ່ດີມາແລ້ວເອົາໄປຊີ. ອໍ ໃຫ້ນ້ອງນິວພາໄປຊີ. ລູກນ້ອງກໍບໍ່ມາໃກ້ເລີຍຕິ ເມືອບໍ່ມາໃກ້ເລີຍເນາະ. ໄປນີ້ແຫຼະ ກໍແລ້ວດອກ. ຄ່ອຍເຮັດໄປ. ເມຍພໍ່ຊ່າງມາສອງສາມເທື່ອ ເມຍພໍ່ຊ່າງ ເມຍພໍ່ຊ່າງຫັ້ນບໍ່? ມາສອງເທື່ອເຈົ້າ. ສາມແລ້ວ ສາມ ຈັກວ່າເມຍຄົນໃໝ່ລາວບໍ່ຈັກຊະ. ເຈົ້າເຫັນເນາະ. ແມ່ນບໍ່? ມາແຕ່ມາແຕ່ລະເທື່ອ ແມ່ນຄົນຄົນດຽວກັນຢູ່ບໍ່? ບໍ່ຮູ້. ເອົ້າ ບໍ່ ມາແຕ່ລະເທື່ອເປັນຄົນຄົນດຽວກັນຢູ່ບໍ່? ບໍ່ແມ່ນ ເຮົາກໍບໍ່ຮູ້. ເອົ້າ ເຈົ້າຢູ່ນຳກັນ ເຈົ້າບໍ່ໄດ້ເບິ່ງບໍ່ຊະ? ຢ້ານວ່າ ເມຍລາວບອກວ່າມາແຕ່ສອງເທື່ອ ເຈົ້າບັດວ່າເຫັນມາສາມ ຜູ້ທີສາມນີ້ຢ້ານບໍ່ແມ່ນເນາະ. ຈັກໜ້ອຍໄປເບິ່ງຄລິບກັບປະລໍອີກແລ້ວ. ນ້ອງສາຍຟ້າບໍ່ຈື່ແລ້ວ. ມາເທື່ອໜຶ່ງກັບສາວແຕ໋ວ. ເຈົ້າເຄີຍເຫັນສາວແຕ໋ວບໍ່? ລາວມາແຕ່ ເອົາມາເທື່ອໜຶ່ງ. ແມ່ນ ໄດ້ແມ່ນບໍ່ ຄົນດຽວກັນທີ່ມາພ້ອມກັບສາວແຕ໋ວມື້ນະ ທີ່ມາຫາລາວ ອັນລອບ ຄົນທີສອງ ອັນຕອນທີສອງນະ ແມ່ນຄົນຄົນດຽວກັນບໍ່? ໂດຍ. ອັນເທື່ອທີສາມເດ້ຊະ? ບໍ່ແມ່ນ. ບໍ່ແມ່ນ. ວ້າ ບໍ່ແມ່ນບໍ່? ໂອ້ຍ ເນາະ ມາສ້າງນີ້ ໃສ່ຢາກັນແລ້ວ. ໃສ່ຢາ ໃສ່ຢາ ພໍ່ຊ່າງ ເຈົ້າຊິ ພໍ່ຊ່າງຊິເມືອປະເຈົ້າ ຫ້ອງນ້ຳເຈົ້າຊິບໍ່ແລ້ວ. ເຈົ້າມາແລ້ວກໍມາກາງເວັນເທື່ອດຽວ. ໂອ້ ທາງໜ້າແກ່ ເນາະ ເນາະ ບໍ່ມີກໍມີໃຜ ມັນມາ ລຽວຫາກໍບໍ່ເຫັນ. ມາສອງເທື່ອເນາະ. ສາມ ສາມບໍ່? ໂດຍ. ມາສາມ ຍັງຢືນຢັນວ່າສາມຢູ່ເດ້. ບໍ່ຈື່ຄັກເລີຍ. ເພິ່ນ ອັນຜູ້ທີສາມນະ ເພິ່ນມານອນຄ້າງຄືນບໍ່? ບໍ່. ຮະ? ບໍ່. ເພິ່ນມາຢ້ຽມຊື່ໆ ແລ້ວກໍເມືອ. ເພິ່ນມາຫຍັງຫັ້ນນະ? ບໍ່ຮູ້. ບໍ່ຮູ້. ອັນຜູ້ມາທີສາມງາມບໍ່? ບໍ່. ຮະ? ບໍ່. ຍັງຜູ້ສາວຜູ້ຊ່າງບໍ່ຈັກ. ຜູ້ສາວຜູ້ຊ່າງ. ວ້າວ ໂອ້ຍ ສາຍຟ້າ ສາຍໄຟພໍ່ຊ່າງນະບັດນີ້. ແມ່ນອີ່ຫຼີບໍ່? ແມ່ນ. ໂອ້ ແມ່ນບໍ່ພໍ່ຊ່າງ? ຢ້ານລູກສາວຫັ້ນແຫຼ້ວ. ອໍ ສາວມາຢູ່ທາງ. ອໍ ລູກ ສອນຢູ່ບ້ານອັນນັ້ນເດນາໄລ. ອໍ ເປັນລູກສາວ. ແມ່ນ. ເປັນລູກສາວລາວ. ເຫັນນ້ຳເພັດໄດ້ແລ້ວ ມາສ່ອງເບິ່ງ ພໍ່ຢູ່ນີ້ມີບໍ່? ລູກສາວລາວ ນ້ອງບຸນທະວີ ບໍ່ແມ່ນຜູ້ສາວ ລູກສາວ. ສາວກົບ ນິວພາເຮົາເວົ້າ. ບໍ່ແມ່ນບໍ່ຜູ້ສາວ. ກໍວ່າຕາມບໍ່ລີເຮົາ. ແລ້ວບໍ່ ຂອງບ່າມາແຕ່ສອງ ບັດນ້ອງບຸນທະວີບໍ່ເຫັນມາສາມເນາະ. ລາວເວົ້າຕາມຄວາມຈິງໄດ໋ ເດັກນ້ອຍບໍ່ໄດ້ຕົວະເດ້ ພໍ່ຊ່າງເອີຍ. ບໍ່ໄດ້ຕົວະເດ້ເນາະ ນ້ອງບຸນທະວີ. ເວົ້າເລື່ອງຈິງເດ້. ບໍ່ໄດ້ນອນບໍ່ລາວ? ບໍ່ໄດ້ນອນກໍບໍ່ລາວວ່າ ລາວກໍເວົ້າຄວາມຈິງວ່າບໍ່. ຄັນນອນນີ້ ໂອ້ ຊິຜິດກັນກັບເມຍຢູ່ເນາະ. ເພິ່ນມາແລ້ວເພິ່ນເຂົ້າມາໃນພີ້ບໍ່? ຮະ? ບໍ່ ອັນຜູ້ທີ່ມາລອບສາມນະ ເພິ່ນເຂົ້າມາຫາທາງພໍ່ຊ່າງຢູ່ໃນພີ້ບໍ່? ພໍ່ຊ່າງຍ່າງອອກໄປ. ພໍ່ຊ່າງຍ່າງອອກໄປຫາບໍ່? ແມ່ນ. ບໍ່ນີ້ເວົ້າຜູ້ສາວບໍ່ອັນນີ້? ຜູ້ສາວ ແມ່ນບໍ່? ເປັນຜູ້ສາວເດີລູກ. ລູກສາວ ລູກສາວກົບ. ເພິ່ນເຮັດວຽກເຮັດງານຫຍັງຫັ້ນນະ? ໄປຫາກະສອນອາສາ ແຕ່ເກົ່າກໍຢ່າແລ້ວ. ອໍ ສະໝັກໃໝ່ເລີຍເຂົ້າໃໝ່. ເລີຍລົມລູກດອກ. ເປັນຄູອາສາເນາະ. ແມ່ນ ສອນຢູ່ຕົກກຶມບໍ່ ຫຼືສອນອະໄລ? ພໍ່ກໍບໍ່ໄດ້ຖາມດອກ. ມາສ່ອງເບິ່ງ. ມັນໄດ້ເຫັນໃນເຟສໃນລາຍແລ້ວເນາະ. ແມ່ນ ຍັງເຫັນໃນເຟສໃນລາຍ. ລູກສາວລາວເດີ ເຈົ້າຢ່າໄປເວົ້າທາງໃດເດີ ວ່າໄອ້ຜູ້ສາວລາວມາຫາເດີ ລາວເລີຍຜິດກັນກັບເມຍເດ້. ງານເຂົ້າອີກແລ້ວ ງານເຂົ້າແລ້ວລາວ ລູກສາວລາວ. ແມວຄືແດດແທ້ວະ? ຫື? ແມວ ແມວມັນເປັນຫຍັງ? ມັນແດດ ແດດແລ້ວ ມັນຢູ່ແດດ ຢ່າມັນລະ. ລະວັງມັນຄົບເຈົ້າເດີ. ມັນເຄີຍຄົບເຈົ້າຢູ່ບໍ່ນີ້? ຮະ? ເຄີຍຢູ່ ເຄີຍຢູ່. ເຮັດ ໃສ່ຜ້າຄັກອີ່ຫຼີ. ເອົ້າເນາະ ໃຜຊິຕົວະຜູ້ໃຫຍ່ເນາະ. ມີແຕ່ເວົ້າຄວາມຈິງແນ່ເນາະ ນ້ອງສາຍຟ້າ. ນ້ອງສາຍຟ້າເວົ້າຄວາມຈິງເບິດເດ້ ນ້ອງສາຍຟ້ານີ້ ອ້ວນຂຶ້ນເນາະ ດຽວນີ້ເນາະ. ໂອ້ ຜູ້ ຕົນໂຕ ໂອ້ ກ້າມເປັນມັດເປັນມັດຢູ່. ກິນເຂົ້າມື້ໜຶ່ງຈັກເທື່ອ? ສອງສາມເທື່ອ. ອັນນີ້ມາກິນອີກ ບໍ່ ນິວມາກິນອີກ. ມື້ວານນີ້ຫ້າຫົກເທື່ອ ມື້ວານນີ້ຫ້າຫົກເທື່ອພຸ້ນ. ຈະເອົາໄປໄວ້ໃສນະ? ນ້ຳໝາກພ້າວເບິດສາມຂວດມື້ວານ ນ້ຳໝາກພ້າວເບິດສາມຂວດ. ຂະໜົມກໍກິນຕະຫຼອດເນາະ. ຂະໜົມເຮົາບໍ່ກິນບໍ່ໄດ້ ເຮົາກິນແຕ່ນ້ຳຫວານ. ຈະກິນແຕ່ນ້ຳຫວານ. ໃສ່ແດ່ເດີເກີບ ຢຽບເຫຼັກຕະປູເດ້. ປະເລີຍ. ປະໄວ້ຢູ່ໃສເກີບ? ຢູ່ຕົ້ນເຄາະ ຢູ່ຕົ້ນເຄາະ. ແມ່ໄດ້ໂທມາຫຼິ້ນນຳຢູ່ບໍ່? ໂທຢູ່. ເພິ່ນວ່າຊິມາບໍ່? ສົງການ. ພໍດີແລ້ວ ເຮືອນຊານແລ້ວ ມາກໍໄປໃໝ່. ແລ້ວມາຈອບຊື່ໆ. ຢູ່ກັນສອງຄົນອ້າຍນ້ອງ. ມັນຄົບເຈົ້າເລີຍຮະ. ຄືດື້ເນາະ. ບໍ່ ມີແຕ່ລາວຕົວະເຈົ້າຫັ້ນແຫຼະ. ດື້ເນາະ ແມວນີ້ເນາະ ມັນຄົບໂລດ. ມັນຄົບແບບຄົບເລືອດອອກເລີຍບໍ່? ບໍ່ ມັນຢອກ ມັນຢອກຊື່ໆ. ກໍຢອກກໍບໍ່ໄດ້ ຕົວເອງຢອກບໍ່ໄດ້ເລີຍ. ຢ່າອີກເດີ. ເຈົ້າໄດ້ແມວໄດ້ເປັນເພື່ອນເນາະເຈົ້າເນາະ. ນອນນຳກັນຄູ່ຄືນ ແມວນະ. ເອົາຄຳ ມານອນໃນມຸ້ງຂ້ອຍກໍ ມັນມານອນໃນຂ້າງມຸ້ງຫັ້ນໂລດ ແລ້ວກາງມຸ້ງມັນກໍໝຸ່ນເຂົ້າໄປນອນນຳລາວຫັ້ນ. ເພື່ອນເນາະ ເພື່ອນນ້ອງສາຍຟ້າ. ໝາກໍຢູ່ໃນຂ້າງຫັ້ນແຫຼະ ໝາ. ຂີ້ດື້ແທ້ເດ້. ໄປ ບາດນີ້ ແລ້ວວ່າຊິຂຶ້ນເໜືອ ບໍ່ວ່າຊິໄປເຊໂປນກ່ອນ. ເຈົ້າເມືອມື້ໃດ? ລະວ່າເມືອຕັ້ງແຕ່ມື້ລະວ່າແວະມາຫາເຈົ້າ ມື້ອັນເຈົ້າຂົນດິນເຂົ້າຫັ້ນແຫຼະ. ແມ່ນ ແມ່ນລົດເຈົ້າ. ແມ່ນ ເມືອນຳກັນ. ພີ້ລົດລະບ່າວ ຈອດຢູ່ພີ້. ມື້ພໍ່ຊ່າງເມືອນຳຫັ້ນເດ້. ມື້ນັ້ນນະ. ແມ່ນ. ໂຕບໍ່ລີມື້ຊື້ລໍ້ມານະບໍ່? ແມ່ນ ມື້ນັ້ນແຫຼະ ລະບ່າວລົງມາແຕ່ມື້ນັ້ນແຫຼະ ບາດລະບ່າວຊິຂຶ້ນບາດນີ້. ກັບລົງມາພໍດີຫ້ອງນ້ຳແລ້ວບາດນີ້ເນາະ. ເທມນີ້ກໍຊິເອົາຫຼັງຄາມາໃສ່ນຳ. ໂດຍ ນີ້ເຈົ້າເຂົ້າເລີຍ ຈະກັບລົງມາບາດນີ້. ໂດຍ ພໍດີໄດ້ເຂົ້າເລີຍເນາະ. ໂດຍ. ອາບນ້ຳກໍບໍ່ໜາວແລ້ວບາດນີ້. ໄປສະພໍ່ຊ່າງ ເດີນທາງໄປເດີ. ໂດຍ ສະບາຍດີ ສະບາຍດີ. ໂດຍ ລະບ່າວລົງມາແຕ່ເໜືອຊິແວະຫຼິ້ນນຳເດີ. ໂດຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີ.